ໂທ້ ພາກັນຍ່າງຄຸມຸ້ມຄຸມຸ້ມ ອຸ້ມທຸ້ມອຸ້ມທຸ່ມລົງມາແຕ່ພູແຕ່ຜາ ພີ່ນ້ອງເອີຍ. ເອົ້າ ນ້ອງສຸກ. ເອົ້າ ນ້ອງສຸກບໍ່? ໂອ້ ຈົນບໍ່ຈື່ລາວເນາະ ເຂົ້າຂຶ້ນເລົ້າເຫັນກັນເທື່ອໜຶ່ງ. ຈະຫາໝາກອັນນີ້ບໍ່? ກິນ. ໂອ້ ສະບາຍດີ. ໂອ້ຍ ມາແຕ່ໃສນໍນີ້ນໍ? ໄປຈອບໝູກິນເຂົ້າ. ຈອບໝູປ່າ. ໝູປ່າກິນເຂົ້າ. ຫ້ວຍ ຄືບໍ່ໃສ່ຫົວມັນໂລດ? ໂອ້ ໃສ່ຫົວ ບໍ່ທັນບໍ່? ບໍ່ທັນ. ເນາະ ຫຼັງຈາກທາງບ່າວຈັນລ່ຳລໍທາງບ່າວຊຽງກັບເຈົ້າຂອງທີ່ຂອງດິນເພິ່ນຂຶ້ນມາເບິ່ງ ພີ່ນ້ອງເອີຍ ເວົ້າຄຸຍເລື່ອງລາຄົງລາຄາເນາະ ມາອີກແລ້ວພີ່ນ້ອງເອີຍ ຄຸ້ມໆ ມາອີກແລ້ວທາງນີ້ ໂອ້ຍ ແບກເຕັມປ້າເຕັມຫຼັງມາເນາະ. ໂອ້ຍ ມາແຕ່ໄກບໍ່ແມ່? ອ້າຍ ເມື່ອຍພຸ້ນແຫຼະອັນນີ້ເນາະ. ໂອ້ຍ ຍາຍ ຍາຍເພິ່ນກໍອັນ ທັນໄດ້ວ່າຊິຊື້ ຖາມເບິ່ງກ່ອນວ່າຊັ້ນຊະ. ເອົາງ່າຍໆຊະ ນີ້ຈາກລະຫົວນີ້ລ້ຽວມານີ້ບໍ່? ເອົາງ່າຍໆ ສັງຄົມຮຸ່ງນະ ເອົາເສຍ ຮຸ່ງນີ້ລ້ຽວມານີ້ ທາງເປັນທາງ ມັນເປັນທາງຄົນລ່ອງປ່ອງທ່ຽວເດ້ນີ້. ເມື່ອກີ້ນີ້ຫຼູມລົງມາເລີຍ ປາໂທ້ ຊາວໄຮ່ຊາວສວນເພິ່ນ ບໍ່ຊຽງເອີຍ. ນີ້ບໍ່? ແມ່ນ ຫອບກະບຸງກະຕ່າລົງມາ. ພໍຊິຂາຍແຕ່ຫຼັກແດນນີ້ໄປຮອດຫັ້ນບໍ່? ນີ້ ຫຼັກແດນນີ້ມານີ້ ແລ້ວກະໄປນີ້ ໄປນີ້ບໍ່? ຂາຍ ຂາຍໝົດເດ້ ຂາຍ ຂາຍເບິດ. ໂອ້ ຂາຍເບິດ ແຕ່ວ່າຫົວຜັກບົວແມ່ກໍໄດ້ອັນນີ້ ກົກຂາກົກຂ້າມ ຂາຕິດຄຸມບົມໃຫ້ມັນນັ້ນ ເພິ່ນໃຫ້ເວົ້າກັນ. ເອົາຈັ່ງຊີ້ຊະ ວ່າຈັນອອກຄວາມຄິດເຫັນໜຶ່ງ ຖ້າທາງພວກເຮົາຢາກຊື້ແຕ່ຫຼັກນີ້ ໄປນີ້ເນາະ ແລ້ວກໍໄປພຸ້ນ ໄປພຸ້ນນີ້ໄດ້ບໍ່? ຂາຍ ຂໍຊື້ຊ່ຳນີ້ນະ ຂໍຊື້ແຕ່ຊ່ຳນີ້ໄດ້ບໍ່? ພໍ່ເພິ່ນຊິແບ່ງໃຫ້ຊ່ຳໃດ? ອັນນີ້ກໍຍັງບໍ່ທັນໄດ້ຕົກລົງວ່າຊິຊື້ດອກເນາະ ຖາມລາຄາກ່ອນ. ເອົາລາຄາວ່ານັ້ນ ພໍທຳນັ້ນກໍ ຖ້າລາຄາ ຄ່າໃຊ້ຄ່າປົວລູກຂ້ອຍໝໍບາງແລ້ວ ແມ່ນນ້ອຍຫັ້ນ. ໂອ້ ຢາກຂໍ 9 ລ້ານແລ້ວຕິດໜີ້ເຂົາ. ອໍ ຍັງທັນດີເຂົາວ່ານະ. ອັນເທົ່າໃດກໍພໍ່? 9 ລ້ານ ສາມ ໂຕເໝາະຄົນນະ. ອັນນີ້ຄ່າຮັກສາລູກຕິດໜີ້ເຂົາ 9 ລ້ານ. ອັນດິນນີ້ພໍ່ຊິຂາຍເທົ່າໃດບາດ? ຂໍນຳລູກຫັ້ນຈະໄດ້ຊ້າ ລູກຊິໃຫ້ເທົ່າໃດກໍໃຫ້. ໂທ້ ພາກັນຍ່າງຄຸມຸ້ມຄຸມຸ້ມ ອຸ້ມທຸ້ມອຸ້ມທຸ່ມລົງມາແຕ່ພູແຕ່ຜາ ພີ່ນ້ອງເອີຍ. ເອົ້າ ນ້ອງສຸກ. ເອົ້າ ນ້ອງສຸກບໍ່? ໂອ້ ຈົນບໍ່ຈື່ລາວເນາະ ເຂົ້າຂຶ້ນເລົ້າເຫັນກັນເທື່ອໜຶ່ງ. ຈະຫາໝາກອັນນີ້ບໍ່? ກິນ. ໂອ້ ໝາກເຂົ້າ ຜັດໄດ້ໝາກເດືອ ໝາກເດືອຍບ້ານຂ້ອຍເອີ້ນ. ນ້ອງສຸກບໍ່ນະ? ນ້ອງສຸກ. ໂອ້ ຂ້ອຍໂລດບໍ່ຈື່ລາວ ພີ່ນ້ອງເອີຍ. ຂາໄດ້ມາດາ. ໄດ້ຫຍັງມາກິນແລງແດ່? ບໍ່ມີອາຫານ ບໍ່ມີອາຫານເລີຍມື້ນີ້. ໂດຍ ສະບາຍດີ. ໂອ້ ສະບາຍດີເດີເນາະ. ພາກັນຍ່າງອຸ້ມຄຸ້ມອຸ້ມຄຸ້ມລົງມາແຕ່ປ່າ. ເອີຍ ພີ່ນ້ອງເອີຍເນາະ ເອົ້າ ເປີດພາບມາກໍພໍ້ກັບອັນຊາວບ້ານເພິ່ນມາແຕ່ຫາຢູ່ຫາກິນ ລົງມາແຕ່ຮົ້ວແຕ່ສວນເນາະ ຊາວໄຮ່ຊາວສວນ ພີ່ນ້ອງເອີຍເນາະ. ຫຼັງສູ່ຟ້າໜ້າສູ່ດິນວ່າຊັ້ນຊະເນາະ. ອັນນີ້ບໍ່ ພີ່ນ້ອງເອີຍ ທີ່ດິນທີ່ທາງບ່າວຊຽງກັບບ່າວບຸນສາລະວັນເພິ່ນວ່າເພິ່ນຢາກຂາຍນະເນາະ ພີ່ນ້ອງເນາະ. ໂອ້ ມັນຮອດໃສຮອດໃສເດ້ ອັນນີ້ພີ່ນ້ອງ ອັນພຸ້ນບໍ່ເນາະ ອັນມຸງຕໍ່ຫັ້ນພີ່ນ້ອງເອີຍ ຫຼືວ່າມາພີ້ບໍ່ ຮອດໃສເດ້ອັນນີ້. ເອົາເນາະ ວ່າຈັນກະຍັງບໍ່ທັນຈັກສົ້ນຈັກຫາງປານໃດພີ່ນ້ອງເອີຍເນາະ. ເຫັນແຕ່ທາງບ່າວຊຽງເພິ່ນມາຊີ້ແຈງເນາະ ຫຼືວ່າມັກຢູ່ໝ່ອງນີ້ວ່າຊັ້ນພີ່ນ້ອງ ຢູ່ໃກ້ໂຮງຮຽນ ຢູ່ໜ້າໂຮງຮຽນນີ້ແຫຼະເນາະ. ຢູ່ໜ້າໂຮງຮ່ຳໂຮງຮຽນ ໃກ້ໂຮງຮ່ຳໂຮງຮຽນນີ້ແຫຼະພີ່ນ້ອງ ແຕ່ວ່າເປັນຕໍເປັນກໍໄມ້ ໄມ້ບົງໄມ້ໄຟເນາະ. ຫັ້ນ ຜູ້ໃດອີກເນາະຊັ້ນ ອັນນັ້ນພີ່ນ້ອງເອີຍເນາະ. ປໍ ລົງມາແຕ່ພູແຕ່ຜາອີກແລ້ວ ຕູ້ພໍ່ເພິ່ນ. ພໍ່ສະບາຍດີ. ໂອ້ຍ ມາແຕ່ໃສນໍນີ້ນໍ? ໄປຈອບໝູກິນເຂົ້າ. ຈອບໝູປ່າ. ໝູປ່າກິນເຂົ້າ. ຫ້ວຍ ຄືບໍ່ໃສ່ຫົວມັນໂລດ? ໂອ້ ໃສ່ຫົວ ບໍ່ທັນບໍ່? ບໍ່ທັນ. ຕາຍ ໂອ້ຍ ພີ່ນ້ອງເອີຍເນາະ. ໄປຈອບໝູປ່າກິນເຂົ້າ. ພີ່ນ້ອງເອີຍ ຍ່າງລັດພູມາເນາະ. ເອົ້າ ຫຍັງອີກເນາະທາງນີ້ຊັ້ນບາດນີ້? ເອັດ ພີ່ນ້ອງເອີຍ ລະວັງເດີ ລະວັງເດີ ຄ່ອຍໆ. ໂພດໂພອີ່ຫຼີນີ້ພີ່ນ້ອງເອີຍເນາະ. ສູ້ຊີວິດຂະໜາດເດີ ຄົນເຂດນີ້ພີ່ນ້ອງເອີຍເນາະ. ຜູ້ເພິ່ນທ່ຽວທາງຈົນເປັນຮ່ອມພີ່ນ້ອງເອີຍ ພີ່ທາງນີ້. ໂອ້ ທາງນັ້ນກໍກຳລັງມາແຕ່ອາບນົງອາບນ້ຳ ອຸ້ມຜ້າພົງຜ້າແພມາຢູ່. ໂອ້ຍ ພີ່ນ້ອງ ຢ້ານອັນຜ້າຖົງລາວຫຼຸດເລີຍ. ບໍ່ຈີ້ໃສ່ດອກ ຂ້ອຍກໍໄດ້ ອາຍລາວ. ຫາແຕ່ອາບນ້ຳເນາະ ອາບເພິ່ງພາທຳມະຊາດພີ່ນ້ອງເອີຍ. ຢູ່ເພິ່ນເອີ້ນອີ່ຫຍັງເກາະ ຫ້ວຍເນາະ ຫ້ວຍທຳມະຊາດໄຫຼຕະຫຼອດປີ ແຕ່ວ່າຍາມແລ້ງນ້ຳຈະໜ້ອຍເນາະ. ໝ່ອງນີ້ບໍ່ ບ່າວບຸນ? ແມ່ນ. ໂອ້ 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 ມາຊີ້ຈຸດມື້ວານນີ້ ມື້ກ່ອນ. ອັນນີ້ນະເປັນດິນຂອງພໍ່ ດິນຂອງພໍ່ບ່າວນ້ອຍ. ໂອ້ ນີ້ ລາວວ່າຢາກ ແມ່ນ ລາວວ່າຢາກຂາຍເນາະ. ລາວວ່າຢາກຂາຍ ລາວວ່າຢາກຂາຍແຕ່ດົນແລ້ວ ແຕ່ຂ້ອຍມາເຮັດເຮືອນນ້ອງແຊພຸ້ນແຫຼະ. ພີ່ນ້ອງເອີຍເນາະ ເປັນທາງ ອັນນີ້ຈຸດຮອດ ອັນນີ້ໄປຮອດອັນຮົ້ວໂຮງຮຽນພຸ້ນ. ນີ້ຈາກຫຼັກດຽວນີ້ຄືໄປຮອດພຸ້ນລະ ກົກຂາມພຸ້ນ. ໂອ້ ໄປຮອດພຸ້ນອີກ ປາໂທ້. ກົກຂາມແລ້ວຫວາ. ກໍຕັດໄປທາງ ພຽງຮົ້ວພຸ້ນ ໄປຮອດ ມາພີ້ ປະຕູຂອງຮຽນ. ໂອ້ ໄດ້ຮອດສາມຫຼັງພຸ້ນເດ້ພີ່ນ້ອງເອີຍ ປຸກເຮືອນປຸກຊານນີ້ເນາະ. ແມ່ນ ແຕ່ວ່າບໍ່ຮູ້ວ່າລາຄົງລາຄາເທົ່າໃດເນາະ. ໃສສະວ່າ ທາງໝູນັ້ນເນາະ ບ່າວຊຽງເພິ່ນວ່າຊິນັດທາງເຈົ້າຂອງທີ່ຂອງດິນເພິ່ນເຂົ້າມາໂອ້ລົມເບິ່ງມື້ນີ້ວ່າຊັ້ນເນາະ. ຍັງບໍ່ທັນເຫັນມາຢູ່. ເອົ້າ ລໍຖ້າແປັບໜຶ່ງພີ່ນ້ອງເນາະ. ເນາະ ຫຼັງຈາກທາງບ່າວຈັນລ່ຳລໍທາງບ່າວຊຽງກັບເຈົ້າຂອງທີ່ຂອງດິນເພິ່ນຂຶ້ນມາເບິ່ງພີ່ນ້ອງເອີຍ ເວົ້າຄຸຍເລື່ອງລາຄົງລາຄາເນາະ. ມາອີກແລ້ວພີ່ນ້ອງເອີຍ ຜູ້ງຸ້ມຄຸ້ມມາອີກແລ້ວທາງນີ້. ໂອ້ຍ ແບກເຕັມປ້າເຕັມຫຼັງມາເນາະ. ໂອ້ຍ ມາແຕ່ໄກບໍ່ແມ່? ອ້າຍ ເມື່ອຍພຸ້ນແຫຼະອັນນີ້ເນາະ. ໂອ້ຍ ຍາຍ ຍາຍເພິ່ນກໍອັນໄດ້ຫຍັງມາກິນແລງຍາຍ? ເອີ ບໍ່ໄດ້ຫຍັງບໍ່? ໂອ້ຍ ພີ່ນ້ອງເອີຍ ຫຼັງເກາະຫຼັງກ່ອມເນາະ. ສະບາຍດີເນາະ. ມາແຕ່ພູແຕ່ໄຮ່ພຸ້ນເດ້ນີ້ພີ່ນ້ອງເອີຍ. ຍາຍເພິ່ນກໍໄວຊ້ຳເນາະ ເອີ້ນນຳຫຼັງກໍບໍ່ທັນພີ່ນ້ອງເອີຍ. ວ່າຊິທັກຊິຖາມລາວໜ້ອຍໜຶ່ງກໍບໍ່ໄດ້ ຟ້າວເມືອລາວກໍຫິວເຂົ້າຈັກເນາະ. ໂອ້ຍ ລາວຫິວເຂົ້າ ລາວຟ້າວເມືອກິນເຂົ້າພີ່ນ້ອງເອີຍ. ໂທ້ ໂອ້ ພີ່ນ້ອງເອີຍເນາະ ສະແດງວ່າທາງເສັ້ນນີ້ນີ້ເປັນທາງທ່ຽວຫຼັກ ທາງຄົນລ່ອງທ່ອງທ່ຽວເດ້ ອັນນີ້ພີ່ນ້ອງເອີຍເນາະ. ພາກັນດູມລົງມາແຊວໆ ຊິແມ່ນທາງຂຶ້ນໄປພູໄປໄຮ່ເນາະ ໄປສວນຊາວບ້ານເພິ່ນ ຊິເດີນທາງໂຕນີ້ພີ່ນ້ອງເອີຍ. ໜ້າຊິເປັນຖະໜົນຫົນທາງຫຼັກກໍແມ່ນລັດເນາະ ພີ່ນ້ອງເອີຍ. ເຫັນພໍ່ນ້ອງສອນເພິ່ນເມື່ອກີ້ນີ້ກໍໄປເພິກໝູປ່າກິນເຂົ້າແລ້ວວ່າເນາະ. ຍ່າງລົງມານີ້ແຫຼະພີ່ນ້ອງເອີຍວ່າຊັ້ນ. ໂອ້ຍ ເອົາ ພີ່ນ້ອງເອີຍເນາະ ກະຂໍໃຫ້ລາຄົງລາຄາເໝາະສົມເນາະ ບໍ່ພຸ່ງບໍ່ແພງຈົນເກີນໄປ ຫຼືວ່າເພິ່ນຊິຂາຍໃຫ້ສ່ຳໃດກະຕິດຕາມເບິ່ງຊົມເນາະ ພີ່ນ້ອງເນາະ. ເອີຍ ເອົ້າ ເນາະ ລະຫວ່າງລ່ຳລໍຄອງຄອຍທາງນ້ອງຮັງນ້ອງເຈືອງເຮົາພີ່ນ້ອງເອີຍ ກັບເຈົ້າຂອງທີ່ຂອງດິນເນາະ ມາເບິ່ງຈຸດເບິ່ງເຂດແດນວ່າຊັ້ນຊະເນາະ. ອັນນີ້ກໍ ປູ້ຍ ພີ່ນ້ອງເອີຍ ບໍ່ໄດ້ເຂົ້າມາໃກ້ນີ້ເກືອບຈະເປັນປີໄດ້ໃດເນາະ. ບ້ານຫຼັງນີ້ກໍຍັງຄືເກົ່າພີ່ນ້ອງເອີຍເນາະ. ເຄືອໝາກບວບບໍ່ນະພີ່ນ້ອງ ເຄືອບັກອຶເນາະ. ປ້າ ລາມຂຶ້ນຫຼັງຄາລາວເຕັມຢູ່ພີ່ນ້ອງເອີຍ. ມັນກໍຮົ່ມກໍເຢັນເທົ່ານັ້ນແລ້ວ ອັນນີ້ເນາະ ຍາມຮ້ອນກໍໄດ້. ເປັນເຮືອນຂອງນ້ອງອີ່ຫຍັງເກາະ ອັນນີ້ພີ່ນ້ອງ ລືມຊື່. ຫຍັງນໍ ນ້ອງຫຍັງນໍ? ນ້ອງ ໂອ້ ນ້ອງຫຍັງກໍ ເບິ່ງກ່ອນ ໄປຖາມເບິ່ງກ່ອນພີ່ນ້ອງເອີຍ. ໂອ້ ໃສ ລືມຊື່ລືມສຽງນ້ອງເພິ່ນລະພີ່ນ້ອງ. ເຮືອນເພິ່ນກໍຍັງຄືເກົ່າເນາະພີ່ນ້ອງເນາະ. ປ້າ ພີ່ອີຫຼ້າເພິ່ນ ໃສອີຫຼາງ? ໂອ້ຍ ລາວບ່າວລືມຊື່ເຈົ້າແລ້ວພີ່ນ້ອງເອີຍເນາະ. ລາວບ່າວມາລໍເບິ່ງທີ່ເບິ່ງທາງ ວ່າຊິຊື້ເພິ່ນ ໃຫ້ເພິ່ນຢູ່ນີ້ພີ່ນ້ອງເອີຍເນາະ. ກໍເລີຍແວະມາຖາມມາໄຖ່ເບິ່ງກ່ອນ. ນ້ອງຊື່ອີຫຍັງເກາະ? ວັນຈົງ. ວັນຈົງ. ໂດຍ. ໂອ້ຍ ພີ່ນ້ອງເອີຍ ລືມຊື່ເຈົ້າແລ້ວ. ເອົ້າ ບໍ່ພໍ້ກັນດົນ ມີລູກແລ້ວບໍ່ນີ້ລູກ? ບໍ່ແມ່ນ. ຮະ? ບໍ່ແມ່ນ. ອີຫຍັງຊັ້ນ? ນ້ອງ. ໂອ້ຍ ຂໍໂທດຫຼາຍໆເນາະ. ເວົ້າຫຍອກເດີອີຫຼ້າເດີ. ໂດຍ. ນ້ອງບໍ່? ໂດຍ. ນ້ອງຕອນແມ່ເຈົ້າຄອດຕອນນັ້ນບໍ່? ໂດຍ. ໂອ້ ໄດ້ຈັກເດືອນ ໄດ້ຈັກປີແລ້ວນີ້? ໄດ້ 1 ປີ. ອີນາງເພິ່ນພີ່ນ້ອງເອີຍເນາະ. ເປັນຜູ້ຊາຍບໍ່? ຜູ້ຍິງ. ຜູ້ຍິງ. ໂດຍ. ພີ່ນ້ອງເອີຍເນາະ. ໂອ້ຍ ນ້ອງເພິ່ນກໍ ນ້ອງຈົງເພິ່ນກໍພີ່ນ້ອງເອີຍເນາະ. ຕັ້ງແຕ່ເປັນປີແລ້ວບໍ່ໄດ້ເຫັນກັນເນາະ. ຈື່ລາວບ່າວໄດ້ຢູ່ບໍ່? ບໍ່. ແລ້ວກັນບາດນີ້ ຂ້ອຍກໍລືມເຈົ້າ ເຈົ້າກໍລືມຂ້ອຍເນາະ. ເອີຍ ເອົ້າ ເຈົ້າຂອງທີ່ເພິ່ນມາແລ້ວ ດຽວລາວບ່າວມາແວະດິນນຳໃໝ່ເດີ. ໂດຍ. ເອົາເຮັດກິນຫຍັງແມ່ນະ? ໜຶ້ງເຂົ້າ. ໂອ້ຍ ພີ່ນ້ອງ ໜຶ້ງເຂົ້າ ເປົ່າໄຟຢູ່ທາງນັ້ນ ພີ່ນ້ອງ ຫຼັງຟືນບັງໄຟຢູ່ເນາະ. ເໝາະຢູ່ດອກຍາມໜາວ. ດຽວລາວບ່າວໄປເບິ່ງທີ່ເບິ່ງທາງກ່ອນເດີລູກເດີ. ເອົາ ເອົາ ອ່ະເນາະ ກາບທັກທາຍສະບາຍດີ ມື້ນີ້ພີ່ນ້ອງເອີຍເນາະ ພາພີ່ພານ້ອງມາບຸກເບີກເບິ່ງສະຖານທີ່ເນາະ ຊິກວ້າງຊິຫ້ອມສ່ຳໃດ. ປາດໂທ້ເນາະ. ອໍ ໝຸ່ນເຂົ້ານຳເພິ່ນເລີຍບໍ່ນະ? ໂອ້ ສະບາຍດີ. ໂອ້ ເຄມີເດ້ແຖວນີ້ເນາະ ອັນຕະລາຍເດ້ນີ້. ເລັກນ້ອຍ. ໃສ ອັນນີ້ ນ້ອງຫຍັງເກາະ? ເອົ້າ ອັນເຈົ້າ ເອົ້າ ຄືບໍ່ຄືກັນ ມື້ນັ້ນຄື ໂອ້ ເພິ່ນຕິດຂະໝັບມື້ນັ້ນເນາະ. ໂດຍ. ສະບາຍດີເນາະ ນ້ອງຮັງ ພີ່ນ້ອງເອີຍ. ໃສສະ ຜົວບໍ່ໄດ້ມາບໍ່? ເອົ້າ ອັນຜົວບໍ່ ອັນຜູ້ທາງອະ? ອໍ ໂດຍໆໆ ເອົາ ໄປເບິ່ງໄປເນາະ. ໂອ້ ຄຳເຮົາໄດ້ຢູ່ນີ້ມັນກໍຄັກເລີຍນີ້ພີ່ນ້ອງເອີຍ ໂຮງຮຽນກໍຢູ່ໃກ້ໆ ໜ້າໂຮງຮຽນເລີຍເດ້ນີ້ເນາະ. ເອົາເນາະ ກະມື້ນີ້ທາງພວກເຮົາພີ່ນ້ອງເອີຍເນາະ ມາເບິ່ງທີ່ເບິ່ງທາງ ກະມາພ້ອມມາຟັງເບິ່ງລາຄົງລາຄາແຫຼະພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ວ່າຊິຊື້ ຖາມເບິ່ງກ່ອນວ່າຊັ້ນຊະ. ເອົາງ່າຍໆຊະນີ້ ຈາກລາຫົວນີ້ລ້ຽວມານີ້ບໍ່? ເອົາງ່າຍໆ ຊ່ຳກົກໝາກຫຸ່ງນະ ເອົາເຊຍ. ໝາກຫຸ່ງນີ້ລ້ຽວມານີ້ ເພາະວ່າທາງນີ້ເປັນທາງ ມັນເປັນທາງຄົນລ່ອງປ່ອງທ່ຽວເດ້ນີ້. ມື້ກີ້ນີ້ຫຼູມລົງມາເລີຍ ປາດໂທ້ ຊາວໄຮ່ຊາວສວນເພິ່ນ ບໍ່ຊຽງເອີຍ. ນີ້ບໍ່? ແມ່ນ ຫອບກະບຸງກະຕ່າລົງມາ. ເບິ່ງວ່າຊິຊີ້ຈຸດ ຊິຂາດແບບໃດຕອນໃດ ເນາະ. ໂອ້ຍ ປະມານຈັກແມັດ ແຕ່ວ່າຍາວເນາະ. ໂອ້ ຍາວໄປພຸ້ນ ນ້ອຍຍາວເພິ່ນເອີ້ນພີ່ນ້ອງ. ຮະ ຮອດພຸ້ນບໍ່? ໂອ້ ໂອ້ ແຕ່ວ່າພໍຊິຂາຍນະ ຂາຍສ່ຳໃດ? ຊິຂາຍ ຄືວ່າຈົງທາງຈ້ະ. ມັນຄືແຫຼມປ່ອຍຈ່ອຍແທ້ພີ່ນ້ອງເອີຍເນາະ ຍາວຢູ່ຫາກແຫຼມ ນ້ອຍເນາະ. ໂອ້ ເຈົ້າຍັງຊິຂາຍໂຊນຢູ່ລຸ່ມພຸ້ນເນາະ ແລ້ວບັດນີ້ມັນມີທາງຕິດ ແລ້ວບັດນີ້ອັນແດນເຈົ້ານະຮອດຫຼັກພຸ້ນບໍ່ປະຕູ? ໝາກກ້ວຍຫັ້ນບໍ່? ຂ້າກ້ວຍໝົດ ຂ້າກ້ວຍຫັ້ນແຫຼະ. ນີ້ຫັ້ນ ຂ້າກ້ວຍນີ້. ຂ້າກ້ວຍ ຂ້າກ້ວຍພຸ້ນ ເນາະ. ນີ້ ອໍ ເລີຍມາຈາກຂ້ານີ້ນີ້ ຂ້ານີ້ ຂຶ້ນຮອດພີ້ ພຸ້ນຂອງເຂົາ. ອໍ ອັນທີ່ຂອງພໍ່ເພິ່ນກໍເວົ້າແບບງ່າຍໆນີ້ເນາະ ຊີ້ຈຸດໄປຊື່ໆ ບໍ່ໄດ້ມີຫຼັກມີແດນ. ແຕ່ເພິ່ນຈື່ເນາະພໍ່ເນາະ. ຈື່ເດ້ ຂ້ອຍເປັນຫຍັງນ້ອຍຢູ່ນີ້. ໂຮງຮຽນນີ້ກໍເຈົ້າແບ່ງໃຫ້ເຂົາເຈົ້າ ໃຫ້ເພິ່ນແມ່ນບໍ່? ແບ່ງເຮົາສອງຄອບຄົວແບ່ງ ເຄິ່ງໜຶ່ງເອົາດິນເຮົາ ເຄິ່ງໜຶ່ງໄປພຸ້ນດິນເຂົາ. ແບບບໍລິຈາກໃຫ້ເພິ່ນນຳເນາະ ເພື່ອສ່ວນລວມ ພໍ່ເພິ່ນກໍໄດ້. ແຕ່ວ່າພໍຊິຂາຍນີ້ ຂາຍນີ້ເບິດເລີຍເນາະ. ຂາຍໝົດເລີຍ. ຄັນຂາຍນີ້ທາງນີ້ປິດເດ້ນີ້. ມັນ ໃຫ້ຍ້າຍເພິ່ນປິດໄວ້ແລ້ວ ຢາກໝູ່ຕິແລ້ວໝົດບ້ານ. ບໍ່ ເຈົ້າຫາແນວທາງອອກ ທາງອອກໄດ້ບໍ່ພໍ່? ຫາແນວທາງອອກແບບວ່າ ຖ້າວ່າມັນດຶງມາໝ່ອງຫັ້ນ ມັນແຄບໂພດ ມັນແຄບໂພດ ດຶງ ມັນແບບນ້ອຍໆເນາະ. ມັນອາແຍະໜຶ່ງປຸກໄດ້ແຕ່ເຮືອນ ແຕ່ບໍ່ພໍໃຫ້ມີໝ່ອງປຸກສ້າງທຳມາຫາກິນແດ່ຈັກໜ້ອຍນະ. ມັນບໍ່ມີຫຼາຍເດ. ຄັນວ່າເຈົ້າດຶງຈາກຫຼັກນີ້ໄປຮອດໝ່ອງກົກຕົວນັ້ນ ກໍດຶງຕົວນີ້ໄປພຸ້ນ ແລ້ວເຈົ້າວ່າທາງຕົວນີ້ເຈົ້າແກ້ ເຮັດແກ້ທາງໃຫ້ເຂົາເຈົ້າທ່ຽວໄປໂຄ້ງພຸ້ນນະ ໄດ້ບໍ່? ແລ້ວກໍຜູກພັນກັບເຂົາ. ເພາະວ່າເຈົ້າຕ້ອງຄຸຍກັບທາງໜຶ່ງເນາະ. ຕ້ອງຄຸຍກັບບ້ານອີກ. ເພິ່ນເຄີຍທ່ຽວມານີ້ເປັນທາງຫຼັກນະ ເວົ້າງ່າຍ. ບັດນີ້ເຂົາວ່າເຮົາຊິຕັນຫັ້ນນະແຫຼະ ເຈົ້າເອົາດິນເຈົ້າໂຊນນີ້ນະ ເຈົ້າເຮັດທາງໂຄ້ງໄປພຸ້ນ ຕີລົງໄປພຸ້ນ ໂຄ້ງລົງໄປຫຼັກພຸ້ນ ໄດ້ບໍ່? ຫານກັນນະ. ໄດ້ສາວ ຄັນວ່າຊິເອົາ ມັນກໍແດມເນາະ. ມັນປາຍມັນແດມ. ແດມກັບມັນປະກອບກັບເປັນທາງທ່ຽວຄົນ ຊິອັນເຮັດເຮືອນຕັນທາງ ບັດຢ້ານເພິ່ນເວົ້າອີກ. ທີ່ມັນປາຍແດມເດ້. ແດມຢູ່ເດ້ນີ້ ທາງ ນ້ອງເຈືອງເພິ່ນອັນນີ້ ພີ່ນ້ອງ ສະບາຍດີເນາະ. ມາຖາມເບິ່ງເນາະ. ຖ້າຖາມເຮົາເບິ່ງວ່າລາວຊິແບ່ງໃຫ້ແບບໃດ. ລາວວ່າຢາກຂາຍ ຄຳນັ້ນກໍຂາຍຍາວເບິດນີ້ແຫຼະລາວວ່າ ພີ່ນ້ອງ. ທາງມັນກໍຍາກນຳທາງແລ້ວບັດນີ້ເນາະ. ຂາຍ ແຕ່ວ່າຄົນຊິມາຢູ່ທາງທ່ຽວ ບັດໃຫ້ຄົນອື່ນຍ້າຍບໍ່ເອົາເດ້. ແກ້ບັນຫາບໍ່ຕົກເດ້ຕົວນີ້. ເພາະວ່າທາງເປັນທາງຫຼັກ ຄົນທ່ຽວໃນບ້ານອີກ ຊິຜິດບ້ານຜິດເມືອງອີກນີ້ ພີ່ນ້ອງ. ຖ້າຊື້ແລ້ວຊິໄປຕັນ ເຮັດເຮືອນເຮັດຊານຕັນນີ້ ຢ້ານມັນຜິດອັນບ້ານເພິ່ນນັ້ນແຫຼະ. ແຕ່ຫຼັກນີ້ບໍ່ພໍ? ຫຼັກນີ້ໄປຮອດໃສບັດນີ້? ຮອດຕານາງພຸ້ນ. ໂອ້ ນຶກວ່າກ່ຽວມານີ້ນະ ບໍ່ແມ່ນເນາະ. ມັນກໍ ຄຸງຮົ້ວພຸ້ນເລີຍເນາະ. ທາງຄືເຂົາ. ອັນນີ້ກໍແມ່ນເບິດເນາະ. ຢາກຂາຍນັ້ນ ອັນແຕ່ນີ້ແລ້ວລົງໄປພຸ້ນອີກບໍ່? ອໍ ຮອດພຸ້ນອີກ. ໂອ້ ມັນກໍໂຕ້ນຢູ່ມຸງນີ້. ໂຕ້ນໄວ້ຢູ່ນີ້ ຖ້າຂ້ອຍຢູ່ເບິ່ງມື້ນັ້ນວ່າ 17 ແມັດ. ກໍ ສະຫຼຸບແລ້ວນີ້ ເຈົ້າຊິແບ່ງໃຫ້ແບບໃດນີ້ນະພໍ່? ແບ່ງທີ່ຂາຍນີ້ ຊິແບ່ງໃຫ້ແບບໃດນີ້? ຊິແບ່ງໃຫ້ສ່ຳ ຍາວສ່ຳໃດ ກວ້າງສ່ຳໃດ? ເຈົ້າລອງວັດເບິ່ງໃຫ້ລູກຫຼານເບິ່ງຢູ່ຫາ ມັນຍັງບໍ່ຈະແຈ້ງປານໃດ ເຮົາຍັງງົງຢູ່. ຫຼືວ່າພໍ່ຊິຂາຍແຕ່ຫຼັກແດນນີ້ໄປຮອດຫັ້ນບໍ່? ນີ້ ຫຼັກແດນນີ້ມານີ້ ແລ້ວກໍໄປນີ້ ໄປນີ້ບໍ່? ຂາຍໝົດເດ້ ຂາຍ ຂາຍເບິດ. ໂອ້ ຂາຍເບິດ ແຕ່ວ່າ ຫົວຜັກບົວແມ່ກໍໄດ້ອັນນີ້ ກົກຂາກົກຂ້າມ ຂາຕິດຄຸມບົມໃຫ້ມັນນັ້ນ ເພິ່ນໃຫ້ເວົ້າ. ເອົາຈັ່ງຊີ້ຊະ ວ່າຈັນອອກຄວາມຄິດເຫັນໜຶ່ງ ຖ້າທາງພວກເຮົາຢາກຊື້ແຕ່ຫຼັກນີ້ ໄປນີ້ເນາະ ແລ້ວກໍໄປພຸ້ນ ໄປພຸ້ນນີ້ໄດ້ບໍ່? ຂໍຊື້ສ່ຳນີ້ນະ ຂໍຊື້ແຕ່ສ່ຳນີ້ໄດ້ບໍ່? ລາວວ່າຈະຂາຍເບິດບໍ່ຈັກ ພີ່ນ້ອງເອີຍ. ແມ່ນ ເຮົາບໍ່ເອົາຮອດພຸ້ນນະ ເຮົາບໍ່ເອົາຮອດພຸ້ນ. ໂດຍ ຢາກໄດ້ສ່ຳໝ່ອງຫຼັກແດນນີ້ໄດ້ບໍ່ພໍ່? ລາວຢາກໄປຊີ້ຈຸດມາແຕ່ພຸ້ນມານີ້. ແລ້ວກໍມາປະມານນີ້ເນາະ. ຄຳວ່າທາງ ຄຳວ່າເພິ່ນຈະໃຫ້ສ່ຳນີ້ກໍ ເຮົາກໍເວັ້ນທາງໃຫ້ເພິ່ນທ່ຽວມຸ່ງໃຫ້ມັນແດນນີ້ ອັນຈາກນີ້ ໂຄ້ງເອົາ. ບໍ່ ຄັນວ່າຍຸບໝ່ອງນີ້ ແມ່ນ ໄດ້ຢູ່ບໍ່ຈັນ? ແມ່ນ ຊົນຕົ້ນໝ່ອງນີ້ແລ້ວ ກໍ ກໍແບ່ງເຄິ່ງກັນ ທາງລາວເຄິ່ງໜຶ່ງ ທາງນັ້ນເຄິ່ງໜຶ່ງ ກໍ ທາງທ່ຽວນີ້ ມັນຕ້ອງຫານສອງຢູ່ແລ້ວ ອັນຕາມກົດໝາຍເນາະ. ຈັກແລ້ວບ້ານເມືອງເພິ່ນ ເຄີຍທ່ຽວເນາະ. ໂອ້ ເປັນທາງຫຼັກທາງທ່ຽວ ທາງຄົນລ່ອງປ່ອງຄົນທ່ຽວອີ່ຫຼີນີ້ ພີ່ນ້ອງເອີຍ. ທ່ຽວແລ້ວນີ້ເນາະ. ໄວ້ສ່ຳເຮົາເຮັດເຮືອນຕັ້ງຫຼັກ ແຕ່ວ່ານີ້ກໍກວ້າງຢູ່ເດ້ ຂ້ອຍວ່າ. ແຕ່ຫຼັກນີ້ເນາະ. ຫຼັກຈຸດນີ້ດຶງມານີ້ ແລ້ວກໍດຶງຕົວນີ້ລົງໄປພຸ້ນບໍ່? ຮອດພຸ້ນແຫຼະ ຮອດທາງພຸ້ນແຫຼະ ແລ້ວກໍກ່ຽວໄປຮອດມຸງຊົນນັ້ນວ່າ ເຈົ້າຖາມ ອັນທາງເຂົ້າໂຮງຮຽນພຸ້ນແຫຼະເນາະ. ອໍ ໂອ້ ນີ້ກໍ ໂອ້ ກວ້າງເດ້ນີ້ພີ່ນ້ອງ. ໄດ້ຢູ່ ຄັນວ່າລາວຊິແບ່ງ. ເອົາພີ້ປະຕູ ມາພີ້ພໍ່ ມາພີ້. ເນາະ ທຳນີ້ກໍໄດ້ຢູ່ ລອງເບິ່ງ ແຕ່ວ່າເລື່ອງທາງນີ້ເຮົາຕ້ອງຕີໂຄ້ງມາພີ້ ຕ້ອງ ອັນນີ້ນີ້ເຮົາກໍແບ່ງຊ່ຳນີ້ ໄປນີ້ ແບ່ງເຄິ່ງກັນ ຊຸມລູກວ່າຢາກຈະຊື້ ຂໍຊື້ແຕ່ຫຼັກນີ້ ແລ້ວກໍໄປຫັ້ນ ແລ້ວກໍໄປຮອດພຸ້ນ ໝ່ອງມຸມນີ້ນະ ໄດ້ບໍ່? ໄດ້ເນາະ ເພາະວ່າຢາກໃຫ້ຊື້ຮອດພຸ້ນ ມັນຊິ ມັນທາງ ມັນຕິດທາງ ມັນຍັງວ່າຍັງເຮັດໄດ້ຢູ່ ກັບລາຄານຳຫັ້ນແຫຼ້ວເນາະ ເອົາໄປກວ້າງຫຼາຍບັດແພງບາດນີ້ ແພງ ລູກກໍບໍ່ມີເງິນຫຼາຍຫັ້ນນະ ຕ່າງຂໍເນາະ ອັນນີ້ກໍຍັງບໍ່ໄດ້ ເພິ່ນຍັງບໍ່ໄດ້ບອກລາຄາບໍ່? ຍັງເດ້ນີ້ ຈຸດແລ້ວກໍເບິ່ງນຳກັນ ມໍແຕ່ຊີ້ໄປເລື້ອຍໆ ໂອ້ຍເນາະ ວ່າຟັງລາຄາຕົກໃຈໄດ້ຫັ້ນພີ່ນ້ອງ. ບໍ່ເອົາອັນນີ້ໄປນີ້ ເອົາແຕ່ຊ່ຳນີ້ນະພໍ່ ຈາກກໍຊື້ໄປນີ້ ໂອ້ ກວ້າງເນາະ ໄດ້ເຮືອນເປັນດັງພຸ້ນແຫຼະ 10 ກວ່າແມັດພຸ້ນແຫຼະ ກວ່າແມັດພຸ້ນແຫຼະ 15 16 ແມັດຄູນ ແຕ່ພີ້ໄປຫາລະຂົວພຸ້ນນີ້ປະມານ 10 ແຕ່ລະຂົວພຸ້ນໄປຫາພຸ້ນນີ້ປະມານ 10 ກວ່າ ໄດ້ຢູ່ ປະມານເກືອບ 20 ພຸ້ນແຫຼະ ນີ້ຈາກຫຼັກຕົວນີ້ດຶງມາພີ້ນີ້ມັນຊິຮອດໃສສະບາດຈຸດຕົວນີ້ ອັນ ເພາະຍ່າງໄປຊີ້ຈຸດຢູ່ ມັນຊິຊື້ມາໃຫ້ເລີຍບໍ່ພໍ່? ຊື້ມາໃຫ້ເລີຍບໍ່? ຍ່າງປຶບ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  ເອົາ ໄປຮອດໃສ ເອົາ ເບິ່ງກ່ອນເນາະ ອໍ ຮອດນີ້ ບໍ່ໄດ້ຮອດພຸ້ນເນາະ ໂອ້ຍ ມັນແມ່ນຄວາມລາວນະສັດ ມັນຊົງຊິໄດ້ຫຍັບໄປອີກຢູ່ ນີ້ເນາະ ຊິຊ່ຳປະມານ ເອົາ ຫຼັກນີ້ເອົາ ໂຍກເບິ່ງ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ ໂອ້ 10 ແມັດເລີຍນີ້ກະເນາະ ແລ້ວກະກ່ຽວໄປນີ້ເນາະພໍ່ເນາະ ປຶບ ພໍດີກັບບັນດາຮົ້ວທາງເຂົ້າອັນໂຮງຮຽນເນາະ ຕິດໂຮງຮຽນ ຊິເປັນກຳມຸງ ຊິວ່າປຸກສ້າງກໍຊິແມ່ນມຸງຕໍໄມ້ໄຜ່ນີ້ແຫຼະຂ້ອຍວ່າ ມັນກະທາງອອກໄດ້ເນາະພໍ່ເນາະ ແຕ່ນີ້ລະ ຖາມລາວນະ ເອົາ ລູກຫຼານຢາກໄດ້ຊ່ຳນີ້ນະ ພໍ່ດຶງເບີນີ້ ເອົາຫຼັກມັນໄປພຸ້ນນະ ນີ້ແຫຼະ ແລະອັນລາຄາ ຢາກຮູ້ລາຄົງລາຄາແລ້ວບາດນີ້ ວ່າຊິຂາຍແບ່ງປັນໃຫ້ລູກ ພີ່ມາຢືນຮຽງກັນ ມາພີ່ລະ ມາຢືນນຳກັນ ຢືນກັບພໍ່ຕູ້ເພິ່ນນີ້ແຫຼະເນາະ ພໍ່ເພິ່ນຊິແບ່ງໃຫ້ຊ່ຳໃດ ອັນນີ້ກໍຍັງບໍ່ທັນໄດ້ຕົກລົງວ່າຊິຊື້ດອກເນາະ ຖາມລາຄາກ່ອນ ຈຸດນຳກັນແຫຼະ ເວົ້າລາຄາ ລູກວ່ານັ້ນລະ ພໍທຳນັ້ນກໍ ຖ້າລາຄາ ຄ່າໃຊ້ຄ່າປົວລູກຂ້ອຍໝໍບາງແນວ ແມ່ນນ້ອຍຫັ້ນ ໂດຍ ໂອ້ ຢາກຂໍ 9 ລ້ານແລ້ວຕິດໜີ້ເຂົາ ອໍ ຍັງທັນດີເຂົາວ່ານະ ອັນເທົ່າໃດກໍພໍ່? 9 ລ້ານ ສາມ ໂຕໝໍຄົນນະ ອັນນີ້ຄ່າຮັກສາລູກຕິດໜີ້ເຂົາ 9 ລ້ານ ອັນດິນນີ້ພໍ່ຊິຂາຍເທົ່າໃດບາດ? ຂໍນຳລູກຫັ້ນຈະໄດ້ຊາ ລູກຊິໃຫ້ເທົ່າໃດກໍໃຫ້ ວ່າຢ່າງນັ້ນນະ ຂໍນຳ 20 ເທົ່າ ໃດກໍ 20 ເອົາທຳນັ້ນແຕ່ວ່າ ເອົາລູກໃຫ້ເທົ່າໃດ ນະໂຍບາຍເທົ່າໃດກໍພໍໃຈເອົາກໍເອົານັ້ນນະ 20 ລ້ານນີ້ຍັງອືດຢູ່ 20 ລ້ານນີ້ ສົມລູກວ່າ ຍັງທ້ອງຢູ່ ຍັງແພງຢູ່ພໍ່ເນາະ ມັນກະບໍ່ໄດ້ກວ້າງ ມັນຍັງແພງ ໜຶ່ງມາເຮົາຕ້ອງບຸກເບີກອີກເດ້ນີ້ ຕ້ອງປັບ ແລ້ວກະຕ້ອງແບ່ງດິນເຂົ້າອີກ ເພາະວ່າມັນເປັນທາງທ່ຽວເນາະ ເພາະວ່າເຮົາຊິເຮັດຮົ້ວຕັນທາງນີ້ ມັນຊິຜິດບ້ານເມືອງອີກເດ້ນີ້ ກະຊິໄດ້ຊິວໃຫ້ເພິ່ນອີກໜ້ອຍໜຶ່ງ ມານີ້ອີກ ໃຫ້ທ່ຽວອີກ ຖ້າຄວາມລູກນອນບ້ານກໍໄດ້ ເອົານຳມາແລ້ວ ເທົ່າໃດ ຄືດິນຂ້ອຍຊື້ນຳຫັ້ນ ເຮືອນນ້ອງແຊນນີ້ 10 ລ້ານເນາະ ແຕ່ກະມັນກະ 10 ກວ່າແມັດພຸ້ນລະ ເນາະ ງາມຢູ່ຫັ້ນ ແຕກຕ່າງກັນ ເອົາ ລາຄານີ້ກະຕໍ່ລອງກັນໄດ້ຢູ່ຕິເນາະ ບອກພໍ່ 20 ລ້ານ ແລ້ວແຕ່ລູກຊິຄິດເຫັນເພິ່ນ ເຮັດນີ້ໄດ້ຊະ ເຮົາກະມີແຕ່ໃຫ້ທາງ FC ເພິ່ນຜູ້ໃດຕັດສິນໃຈ ມີແຕ່ອັນ ເອົານັ້ນໆ ໂອ້ຍ ອັນກ່ອນ ທາງທ່ຽວຫັ້ນແຫຼະ ບໍ່ ຢາກຖາມພໍ່ໃຫ້ແນ່ໃຈນີ້ ຄືຖ້າເຮົາຊື້ປຸບນີ້ເນາະ ແຕ່ທາງທ່ຽວນີ້ແຫຼະ ມັນຊິບໍ່ມີບັນຫາບໍ່? ກັບບ້ານກັບເມືອງເພິ່ນນີ້ແຫຼະ. ຕົວນີ້ບໍ່? ແມ່ນ ອັນຊຸບ ອັນນີ້ແຫຼະ ທາງເພິ່ນທ່ຽວຕະຫຼອດນີ້ແຫຼະນີ້. ທ່ຽວໄດ້ ມັນຜ່າດິນເລີຍນີ້ ມັນກໍໄປແລ້ວເບື້ອງໜຶ່ງເລີຍ. ສົມມຸດວ່າເພິ່ນຊິເຮັດຮົ້ວເຮັດຕາໜ່າງຫຍັງນະ ເພິ່ນປູກເຮືອນປູກຊານຢ່າງເພິ່ນປ້ອງກັນຮົ້ວ ເປັນແຄ່ມັນບໍ່ຊິມີບັນຫາບໍ່ຫັ້ນນະ. ກໍຕ້ອງເວັ້ນພຸ້ນໄດ້ບໍ່ຫັ້ນນະ. ພຸ້ນບັດບໍ່ແມ່ນດິນລາວບໍ່? ດິນເຈົ້າບໍ່ພຸ້ນກະ? ບໍ່ ດິນ ເອີ ຫັ້ນພີ່ນ້ອງ ມັນບັດ ເອົາງ່າຍໆຊະ ບັດນີ້ນັ້ນ ຖ້າເຮົາຊື້ຕົວນີ້ປັບນີ້ ທາງນີ້ ໃນນັ້ນເຮົາກໍຕ້ອງຫານສອງນີ້ກັບດິນເຈົ້ານີ້. ຖ້າບໍ່ຫານສອງທາງນີ້ກໍຝ່າຍດຽວເຕັມໆເລີຍ. ມັນກໍ ຊື້ໄປແລ້ວ ທາງນີ້ກໍເສຍປຽບເນາະ ເສຍປຽບຢູ່. ໂອ້ ຕາມຂໍ້ກົດໝາຍເພິ່ນນັ້ນ ແຕ່ເກົ່ານັ້ນມີແຕ່ຄົນລະເຄິ່ງ. ກະ ເພາະທາງທ່ຽວນີ້ແຫຼະມັນສຳຄັນເດ້. ເຮົາຕ້ອງແກ້ທາງທ່ຽວນີ້ໃຫ້ຕົກກ່ອນ. ມັນຕິດ ບໍ່ ອັນຈັ່ງຊັ້ນກໍໃຫ້ພໍ່ເພິ່ນນັ້ນໄປຖາມທາງຝັ່ງທາງນັ້ນເບິ່ງກ່ອນ. ແມ່ນ ເນາະ ໂອ້ລົມທາງນັ້ນ ວ່າຊິແບ່ງທາງທ່ຽວໃຫ້ຄົນນີ້ຄົນລະເຄິ່ງໄດ້ບໍ່ນະ? ຖາມລາວວ່າຫານສອງນະ. ທາງນີ້ເຄິ່ງໜຶ່ງ ທາງນັ້ນເຄິ່ງໜຶ່ງເນາະ. ລາວກໍຊິຫຍັບໃຫ້ ກົດໝາຍມັນແນວນັ້ນພີ່ນ້ອງເອີຍ ແຕ່ເກົ່າ. ເອົາ ນີ້ກະ ມັນກະຊິຢູ່ນີ້ແລ້ວກະຊິມາພີ້ອີກເນາະ ໜ້ອຍໜຶ່ງ ນີ້ມັນກະຊິພີ້ ທາງນັ້ນກະຊິຫຍັບໃຫ້ເພິ່ນອີກໜ້ອຍໜຶ່ງ ຫານມັນກະຈໍ້ໄປອີກເດ້. ຍັງຫຍັບໄປອີກເດ້ນີ້ ບໍ່ໄດ້ແມ່ນວ່າຊິໄດ້ກວ້າງເດ້. ເພາະວ່າທາງເດ້ ມັນຕ້ອງຫານສອງ. ແມ່ນ ເຮົາຕ້ອງເບິ່ງທາງນຳຫັ້ນແຫຼະ. ມັນແນວນັ້ນແຫຼະພີ່ນ້ອງເອີຍ ມັນທາງທ່ຽວຊ້ຳເນາະ ທາງຕັ້ງແຕ່ອີປູອີປູຊ້ຳພີ່ນ້ອງເອີຍ. ຊິມາປັກຫຼັກຝັງແດນໄວ້ໂລດ ມັນ ຫ້ວຍ ບໍ່ເຂົ້າບ້ານເຂົ້າເມືອງເພິ່ນເດ້ນີ້ເນາະ. ເຈົ້າໄປໄຮ່ໄປນາບໍ່? ເອົາ ຈັ່ງໃດຊະ ໃຫ້ລາວແກ້ທາງກ່ອນເນາະ. ໃຫ້ເພິ່ນໂອ້ລົມກັນທາງຝັ່ງນີ້ກ່ອນເດີພໍ່ເດີ ໂອ້ລົມເພິ່ນກ່ອນວ່າເພິ່ນວ່າແນວໃດ ແລ້ວຈັ່ງພວກລູກຈັ່ງຊິມາເບິ່ງໃໝ່ອີກ. ຄັນວ່າ ໂອ້ ໂອເຄ ຄົນລະເຄິ່ງກະ ແມ່ນ ຊິ ອັນ ຊິ ພໍເຂົ້າໃຈຢູ່ເນາະ. ເຂົ້າໃຈຢູ່ບໍ່? ພໍເຂົ້າໃຈຢູ່ບໍ່? ເຂົ້າໃຈຢູ່ເນາະ. ບອກລາວແດ່ ຢ້ານລາວບໍ່ເຂົ້າໃຈປານໃດ. ແບບຫານຄົນລະເຄິ່ງຫັ້ນນະ ພໍໄດ້ເຂົາເຈົ້າທາງໄປທ່ຽວ. ຄັນວ່າຊິຊື້ໄປແລ້ວນີ້ ທາງນີ້ຝັ່ງດຽວນີ້ມັນກໍບໍ່ໄດ້. ຊື້ກໍໄດ້ນະ ກໍໄດ້. ຄັນວ່າ ເພາະວ່າຄັນເວົ້າງ່າຍໆເລີຍກໍ ຄັນວ່າຄືເຈົ້າຢາກເອົາດິນຝັ່ງນີ້ໃຫ້ທາງພີ່ນ້ອງເພິ່ນທ່ຽວນີ້ກໍໄດ້ ແຕ່ວ່າມັນຊິຫຍັບເຂົ້າມາພີ້ເນາະ. ຫຍັບເຂົ້າມາພີ້ແລ້ວເຮົາແຄບ ແລ້ວກໍລາຄານີ້ມັນຕົກຫຼາຍເດ້. ນີ້ນະ ເຮົາມາບໍ່ຢາກຄຸຍກັບທາງນີ້ນະ. ເອີ ຫຍັບເຂົ້າເນາະ. ມີແຕ່ທາງຝ່າຍດຽວນັ້ນຕິ? ທາງຝ່າຍດຽວນະ ຄືວ່າເຮົາຍິນຍອມ ແຕ່ວ່ານີ້ທາງທ່ຽວມັນເປັນດິນເຂົາເຈົ້າ ມັນດິນຂອງເຈົ້ານະ ມັນກໍ ແຕ່ມັນຊິຮ່ອມເຂົ້າບາດນີ້ເນາະ ກໍຊິແຫຼມເຂົ້າຫັ້ນແຫຼະ. ໂອ້ ຜິດແລ້ວ ລົດໄຖ ລົດໃຫຍ່ເນາະ. ທາງລົດໄຖບໍ່ພໍ່ນີ້? ໂອ້ ບໍ່ແມ່ນທາງທ່ຽວຊ້ຳພີ່ນ້ອງ ບໍ່ແມ່ນທາງລົດຈັກຊ້ຳເນາະ. ນຳທາງລົດຈັກຍັງວ່າຊ່ຳນີ້ກໍຍັງໄດ້ແຫຼະ ອັນນີ້ຕ້ອງລົມລົດໃຫຍ່ລົດໄຖພຸ້ນແຫຼະວ່າຊັ້ນຊະ. ໂອ້ ພີ່ນ້ອງ ມັນກໍກິນພື້ນທີ່ເຂົ້າໄປ. ໂກ້ຍ ພີ່ນ້ອງເອີຍເນາະ ຖ່າຍທຳເລື່ອງລາວກຳລັງດຸເດືອດເມື່ອກີ້ນີ້ ເຊືອກຂາດກ່ອນພີ່ນ້ອງເອີຍ ແບັດເບິດ. ໂອ້ຍ ຂໍໂທດຂໍອະໄພຫຼາຍໆ ຍັງບໍ່ຮູ້ຖ້ອຍຮູ້ຄວາມນຳໝູ່ຊ້ຳເນາະ. ກຳລັງຕໍ່ລາຄົງລາຄາກັນຢູ່ ເມື່ອກີ້ນີ້ເຂັ້ມຂຸ້ນຂະໜາດ ເພາະວ່າໃຈຂາດກ່ອນ ໂທລະສັບກໍໄດ້. ໂອ້ຍ ພີ່ນ້ອງເອີຍ ເອົາເນາະ ກະຊິມາພາກໃຫ້ພີ່ໃຫ້ນ້ອງເບິ່ງກໍແລ້ວກັນເນາະ. ເພິ່ນຕັ້ງໄວ້ຄັ້ງແລກນັ້ນກໍວ່າ 20 ລ້ານ ເບິ່ງດ້ວຍສາຍຫູສາຍຕານີ້ກໍຊິປະມານ 10 ແມັດຄວາມກວ້າງເນາະ ຍາວນີ້ກໍຊິປະມານ 20 ກວ່າໆພຸ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າ ຖືວ່າໂອເຄຢູ່ນະ ພີ່ນ້ອງເອີຍເນາະ ຕາມທີ່ບ່າວຈັນເຄີຍຊື້ທີ່ຊື້ທາງເຂດຄົງເຂດນີ້ເນາະ. ແຕ່ພີ່ນ້ອງເອີຍເນາະ ທາງພໍ່ຕູ້ເພິ່ນກະໃຈດີເນາະ ທາງບ່າວຈັນຂໍຕໍ່ລອງນຳເພິ່ນເມື່ອກີ້ນີ້ວ່າ 15 ໄດ້ບໍ່ວ່າຊັ້ນ ພໍ່ເພິ່ນກະຕອບຕົກລົງເນາະ ໂອເຄວ່າຊັ້ນ ພີ່ນ້ອງເອີຍ. ເນາະ ເປັນຄົນອື່ນຄົນໄກໄປບໍ່ໄດ້ ເປັນພໍ່ຂອງບ່າວນ້ອຍ ລົມສັກເຮົານີ້ເອງເນາະ. ພໍ່ຕູ້ເພິ່ນບໍ່ຈື່ບ່າວຈັນເພິ່ນກະ ພີ່ນ້ອງເອີຍ. ເອົາ ຈັ່ງໃດກະເປັນມື້ອື່ນເພິ່ນວ່າ ພີ່ນ້ອງເດີເນາະ ມື້ອື່ນຊິນັດໝາຍກັບນາຍບົງນາຍບ້ານອີກທີໜຶ່ງ ຈັກເພິ່ນຊິສະດວກມາບໍ່ ຫຼືວ່າຈັ່ງໃດເນາະ. ຄຳວ່າບໍ່ສະດວກກະເປັນມື້ໃໝ່ ຖ້າວ່າສະດວກກະຊິເປັນມື້ອື່ນ ພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າ ເພື່ອບໍ່ເປັນການເສຍເວລາເນາະ. ຢາກໄດ້ທີ່ໄດ້ທາງເຫັນການປູກສ້າງໃຫ້ນ້ອງເພິ່ນວ່າຊັ້ນຊະ. ຈັ່ງໃດກະຮູ້ແລ້ວ ພີ່ນ້ອງເອີຍເນາະ ກະ 15 ລ້ານເດີ ພີ່ນ້ອງເດີ. ເບິ່ງດ້ວຍສາຍຫູສາຍຕານີ້ກະຖືວ່າດິນງາມ ທຳເລດີເນາະ. ອະນາຄົດນີ້ນ້ອງເພິ່ນເປີດຮ້ານຄ້າຮ້ານຂາຍໃຫ້ເດັກນ້ອຍເຂົ້າໂຮງຮຽນກະໄດ້ເນາະ ເປັນເຮືອນໃກ້ໂຮງຮຽນ ພີ່ນ້ອງເອີຍ ກະຊິດິກໄດ້ເດັກນ້ອຍເຂົ້າໂຮງຮຽນນັ້ນແຫຼະເນາະ ຊ່ວງເຊົ້າວ່າຊັ້ນຊະ. ຈັ່ງໃດກະຂອບມຸກຂອບໃຈ ພີ່ນ້ອງເອີຍເນາະ ທາງຜູ້ໃຫຍ່ໃຈດີ ທາງບ່າວຈັນຕ້ອງຂໍຂອບມຸກຂອບໃຈທາງແມ່ວາດສະໜາ ເອົາ ຂໍໂທດຂໍອະໄພ ພີ່ນ້ອງເອີຍເນາະ ແມ່ເມສາເນາະ ກັບພໍ່ດຳດວນເດີ ພີ່ນ້ອງເດີ ທີ່ເພິ່ນຊ່ວຍສົມທົບເນາະ ງົບ 6 ລ້ານນຳບ່າວຈັນ ພີ່ນ້ອງເອີຍເນາະ. ກະ ໂອ້ຍ ຂໍອະນຸໂມສາທຸນຳພໍ່ຫຼາຍໆ ທີ່ຊົດຊ່ວຍນ້ອງເພິ່ນໃຫ້ມີທີ່ມີດິນມີດອນ ເປັນກຳມະສິດຂອງຕົວເອງເນາະ ບໍ່ຕ້ອງຢ້ານໃຜມາໄລ່ວ່າຊັ້ນຊະເນາະ. ເອົາ ຊິເປັນຈັ່ງໃດນັ້ນ ມື້ອື່ນເຮົາມາລຸ້ນມາເບິ່ງມາຊົມນຳກັນ ຊິຊື້ຂາຍສຳເລັດບໍ່ສຳເລັດກະຕິດຕາມເນາະ ພີ່ນ້ອງເນາະ. ມື້ນີ້ໄປແລ້ວ ພີ່ນ້ອງເອີຍ ຂອບມຸກຂອບໃຈເດີ ສະບາຍດີ.